ອັນທາງເອື້ອຍເຈົ້າຫຍັງ ເມືອເບິດແລ້ວບໍ່ຊະນ້ອງ? ເມືອໝົດແລ້ວ. ຖືວ່າແລະຫາຍດີຫາຍເຊົາແລ້ວເນາະ. ຕ້ອງໃຊ້ ເອີ້ນວ່າແບບກິນເຂົ້າບໍ່ຕົງເວລາ. ຄັນວ່າໄປກວດນີ້ ຄັນໄປສ່ອງເບິ່ງນີ້ ເຫັນແລ້ວເດ້ນີ້ ມັນມີບາດແລ້ວເດ້ນີ້. ໂດຍ. ໝໍໄປຊິວ່າ ໂອ້ ນີ້ລາວບໍ່ກິນເຂົ້າ. ໂອ້ ເນາະ ຟ້າຝົນອາກາດນີ້ ເອົ້າ ຕົກລົງມາມື້ນີ້ເນາະ ແຕ່ວ່າກໍຄືຊິແຈ້ງໆແດ່ຈັກໜ້ອຍໄດ໋ພີ່ນ້ອງເນາະ. ຄັນມັນມືດຫຼາຍກວ່ານີ້ກໍ ໂອ້ຍເນາະ ວ່າອີກແລ້ວພີ່ນ້ອງເນາະ. ເສື້ອຜ້າໜ້າແພນີ້ໃສ່ແບບເນົ່າພີ່ນ້ອງເນາະ ຄັນຊິເວົ້າດີ ແຕ່ວ່າມີເສື້ອຜ້າມີຫຼາຍໂຕ ຄັນວ່າມີສີ່ຫ້າຫົກໂຕຈັ່ງຊີ້ນີ້ ໃສ່ນີ້ແບບຕາກນີ້ມັນບໍ່ແຫ້ງ ເນົ່າແລ້ວພີ່ນ້ອງເນາະ. ດີແຕ່ວ່າເສື້ອຜ້າເຮົານີ້ມີຫຼາຍໂຕແດ່ຈັກໜ້ອຍເນາະ. ເອົາ ມາເປີດພາບມາຢູ່ເຮືອນຂອງທາງໜຸ່ມໂສດເຮົາເນາະ ຫຼືວ່າທາງນ້ອງສອນ ສຸຂະພາບຮ່າງກາຍເນາະ ເປັນຈັ່ງໃດ. ມື້ວານນີ້ກໍມາຢ້ຽມມາຢາມຖາມຂ່າວ ຊື້ຂອງຝາກຂອງຕ້ອນແຫຼະພີ່ນ້ອງເນາະ ແຕ່ວ່າມັນກໍເກີດຫຼາຍສິ່ງຫຼາຍຢ່າງກັບທາງນ້ອງເພິ່ນພີ່ນ້ອງ ກ່ຽວກັບຂອງທີ່ເຮົາມອງບໍ່ເຫັນວ່າຊັ້ນເນາະ. ມື້ນີ້ມາຕິດຕາມເບິ່ງນຳກັນເນາະ. ອັນນີ້ກໍ ຜູ້ ທາງພໍ່ລາວກໍນັ່ງ ໜາວບໍ່ພໍ່? ໜາວ. ຟ້າຝົນຕົກແດ່ເນາະ. ຟ້າຝົນຕົກກໍໜາວນີ້ແຫຼະພີ່ນ້ອງເອີຍເນາະ. ກິນແລ້ວບໍ່ເຂົ້າ? ກິນແລ້ວ. ກິນແລ້ວເນາະ. ໂດຍ ເອົາ ສະບາຍດີເດີພໍ່ເດີເນາະ. ເອົາ ສະບາຍດີປ້າລຸງ FC ເຮົານຳກັນເບິດສູ່ຄູ່ສູ່ຄົນນຳກັນອີກເນາະ ພີ່ນ້ອງເນາະ. ກະມາຢ້ຽມຢາມຖາມຂ່າວທາງນ້ອງສອນນຳກັນອີກເນາະ ເປັນຈັ່ງໃດ ສຸຂະພາບດີຂຶ້ນຫຼືບໍ່ ຫຼືວ່າຊຸດລົງເນາະ. ແຕ່ວ່າເບິ່ງແລ້ວກີ້ນີ້ເຫັນລາວຍ່າງເນາະ ຍ່າງຖອດເສື້ອຫຍັງແບບຄົງຊິກັບມາແລ້ວພີ່ນ້ອງເນາະ. ຄັນຊິເວົ້າກໍ ໂອ້ຍ ດີໃຈນຳບາດນີ້ເນາະ. ໄປກິນເຂົ້າກິນນ້ຳໄປ. ໂດຍ. ໄປກ່ອນ. ໄປໃສນະ? ຢາມໄປນ້ອງສອນແຫຼະ. ບໍ່ ເຈົ້ານະຊິໄປໃສ? ບໍ່ ຢູ່ບ້ານ. ນຶກວ່າຟ້າຝົນຕົກ ບໍ່ຫາທາງໄປເດ້ເນາະ. ຟ້າຝົນຕົກນ້ຳຖ້ວມຢູ່ໃສກໍດຽວນີ້ເຕັມຢູ່ເນາະ. ເອົາ ຫັ້ນແຫຼະ ອັນນ່າ ວ່າຊິມາອັບເດດທາງອັນນ່າ ຫ້ອງຄົວ ຫ້ອງຄົວນ້ອຍທາງນ້ອງອອນພີ່ນ້ອງເອີຍ ແຕ່ວ່າມື້ນີ້ຟ້າຝົນຕົກແລ້ວຊ່າງບໍ່ໄດ້ມາອີກແລ້ວເນາະ. ມັນເຮັດວຽກຍາກພີ່ນ້ອງເອີຍ ກໍເລີຍ ເຊົາກ່ອນ ເຊົາກ່ອນ ໂຈະໄປກ່ອນ. ຟ້າຝົນຕົກແຮງເນາະ ແຮງ. ພີ່ນ້ອງເອີຍ ກໍຈັ່ງວ່າກັນບາດນີ້ເນາະ. ເຫັນແລ້ວ ດີແລ້ວ. ໂດຍ. ຍັງບໍ່ເຊົານະ ຍັງບໍ່ເຊົາ. ເນາະ ໃຜສະຢູ່ໃນ ນ້ອງສອນບໍ່? ນ້ອງສອນ ທັງໝູ່ຄູ່ລາວເນາະ. ໝູ່ຄູ່ລາວນະ. ເປັນໝູ່ກັບມັນ. ໂດຍ ໂດຍ. ເອົາ ສະເຮົາເຂົ້າໄປສ່ອງເບິ່ງກ່ອນເດີ. ຂອບໃຈ. ເນາະ ປຽກໄດ້ພີ່ນ້ອງເອີຍ ຝົນນີ້ຍັງບໍ່ທັນເຊົາຢູ່. ໄດ້ບໍ່ໄດ້ເລີຍພີ່ນ້ອງເອີຍເນາະ. ທາງອາເຈືອງນີ້ຢ້ານແລ່ນວິນມໍເຕີໄຊພີ່ນ້ອງເນາະ ເພາະວ່າອັນນ້ຳນີ້ ນ້ຳຖ້ວມຂົວ ຂົວຈະລາຈອນຂ້າມໄປຍາກພີ່ນ້ອງເນາະ. ເຂົາເຈົ້າ ອັນນີ້ແດ່ຈັກໜ້ອຍ ຢ້ານລົດ ອັນນ່າ ມັນນ້ຳທະລັກເນາະ ເພິ່ນວ່າກໍນ້ຳຫຼາຍ ໝ່ອງຂົວທີ່ຂາດນະ. ໂອ້ ກິນເຂົ້ານັ່ງຄັກແລ້ວບາດນີ້. ໂອ້ຍເນາະ ຟື້ນໂຕໄວດີນີ້ເນາະ. ໃຊ່ ນັ່ງກິນເຂົ້າຄືກິນຄົນດຽວ? ອີ່ມ. ໃຊ່ລະ ຄືບໍ່ກິນເປັນໝູ່ລາວນະ? ກິນແລ້ວ. ໂດຍ ອັນຜູ້ເສື້ອຂາວນັ້ນ ອັນພີ່ອ້າຍເຈົ້າບໍ່? ໝູ່ບໍ່ ຄືພີ່ອ້າຍ? ອ້າຍ ລາວແຫຼະເປັນຜູ້ເປົ່າ. ອໍ ຜູ້ ອໍ ໝໍເປົ່າບໍ່ນີ້ນະ? ໂດຍ. ອໍ ລາວກໍຕາຍແລ້ວ. ໂດຍ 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 ເອົາ ມາກ່ອນ. ໂອ້ ໝໍເປົ້າກໍຍັງໜຸ່ມຢູ່ເນາະນີ້ເນາະ. ໂອ້ ໄວລຸ້ນແຫຼະເວົ້າ ມັນເຖົ້າແລ້ວກໍມັນຍ່າງບໍ່ໄດ້ ແຂ້ວມັນຫຼົ່ນໝົດແລ້ວ. ກິນເຂົ້າ. ເອົາ ກິນ ກິນລະ ກິນ. ກິນເຂົ້າເດີ FC. ໄດ້ຫຍັງກິນນັ້ນນະ? ກິນປາ. ກ້ອຍປາບໍ່? ໂດຍ. ກ້ອຍປາ ຕົ້ມປາເນາະ. ໂດຍ. ເປັນແຮງແລ້ວພີ່ນ້ອງເອີຍ ບາດນີ້ເປັນກັບເຂົ້າກັບນ້ຳໄດ້ແລ້ວ. ເນາະ ດີແລ້ວ ດີແລ້ວ. ກິນເຂົ້າກິນຄົນດຽວ ໝູ່ບັດອີ່ມເບິດແລ້ວບັດຕິ. ໂດຍ ແລ້ວກິນກ່ອນ. ໂອ້ຍເນາະ ເພື່ອນນີ້ເນາະ ອັນທາງເອື້ອຍເຈົ້າຫຍັງ ເມືອເບິດແລ້ວບໍ່ຊະເນາະ? ເມືອໝົດແລ້ວ. ຖືວ່າແລ້ວຫາຍດີຫາຍເຊົາແລ້ວເນາະ. ໂດຍ ມີແຕ່ໝໍນີ້ແຫຼະນອນເຝົ້າຂ້ອຍ. ໝູ່ຄູ່ແນ່ເນາະ ຢູ່ນຳກັນ. ເນາະ ບໍ່ໄດ້ຕຽມໄປທາງໃດລະວ່າ ຢູ່ເຮືອນນີ້ລະວ່າ? ບໍ່. ນຶກວ່າຊິມີທາງໄປອີກ ນຶກວ່າເຊົາລະຫາທາງໄປ. ໂອ້ຍ ຫາກະເຊົານີ້ ເຂົາບໍ່ໃຫ້ໄປໃສ. ເອົາ ດີແລ້ວເນາະ ໃຫ້ຮ່າງກາຍຟື້ນ. ອັນວ່າທ້ອງນີ້ຍັງເຈັບຢູ່ບໍ່? ເຊົາແລ້ວບໍ່ທ້ອງເຈົ້າ? ຍັງຈະເຈັບຢູ່ ໜ້າອົກນີ້. ຍັງເຈັບໜ້ອຍໜຶ່ງບໍ່? ເປັນກ່ຽວກັບລຳໄສ້ແດ່ຫັ້ນແຫຼະ ອັນນີ້ເນາະ. ໂດຍ. ລຳໄສ້ ແບບວ່າແບບກິນເຂົ້າບໍ່ຕົງເວລາ. ຄັນວ່າໄປກວດນີ້ ຄັນໄປສ່ອງເບິ່ງນີ້ ເຫັນແລ້ວເດ້ນີ້ ມັນມີບາດແລ້ວເດ້ນີ້. ໂດຍ. ໝໍໄປຊິວ່າ ໂອ້ ນີ້ລາວບໍ່ກິນເຂົ້າ ປະມານນີ້ນະ. ວ່າພີ່ນ້ອງ ຄັນໄປສ່ອງນີ້ມັນກະໃຊ້ເງິນກະຫຼັກລ້ານໄປເນາະ ລ້ານ 2 ລ້ານກີບບໍ່ຢູ່ແລ້ວ. ແຕ່ເຮົາພາແຕ່ລະເຂດໄປນີ້ກະ 2 ລ້ານ ເຜື່ອໄວ້ເລີຍພີ່ນ້ອງ 2 ລ້ານມັນບໍ່ຢູ່ແລ້ວ. ວ່າກວດນີ້ຕ້ອງກວດໄລ່ເລືອດໄລ່ຫຍັງໄລ່ເບິດເລີຍເດ້ ມັນກະຢາກແພງຢູ່. ເພາະວ່າຄັນແຂງແຮງກະກິນເຂົ້າກິນນ້ຳກະ ເຮົາກະ ມັນກະຊິຄ່ອຍບຳລຸງໄປເນາະ ລຳໄສ້ລຳຫຍັງບາດກະໄດ້ ມັນຕົກມັນນີ້ກະ ໂດຍ ມັນກະຊິເຊົາໄປ. ມາແມ່ ເຂົ້າ ມາກິນເຂົ້ານີ້. ກິນ ກິນນ້ອງ ກິນ. ເອົາ ກິນໂລດ ກິນຄຳໃຫຍ່ໆໂລດເນາະ ມັນຈັ່ງມີແຮງ. ອັນນັ້ນໝາກເລັບໄມ້ບໍ່ ອັນນັ້ນນະ? ໂດຍ. ໝາກລີ້ນຟ້າເນາະ. ຄັກຢູ່ເດ້ພີ່ນ້ອງເນາະ. ປະຕູລາວໄດ້ສະກິນແລ້ວບໍ່ເຂົ້ານະ? ກິນແລ້ວ. ກິນແລ້ວເນາະ. ໂດຍ. ໂອ້ ໜ້າໃສເລີຍມື້ນີ້ເນາະ ໄຄແດ່. ໂອ້ ຄົນເຮົານີ້ຄັນຢູ່ດີມີແຮງນີ້ຄືວ່າໃສໂລດເນາະ. ມື້ຄືນນີ້ຍັງມືດຢູ່. ມື້ນີ້ໜ້າໃສເລີຍມື້ນີ້. ຄັກໆໆ ແບບນີ້ ເອົາ ດີແລ້ວເນາະ. ອັນນີ້ກ່ຽວກັບແບບສິ່ງຂອງມອງບໍ່ເຫັນກະເນາະ ແລ້ວແຕ່ຄົນເຊື່ອເນາະ. ບໍ່ແມ່ນຕະຂາບມື້ນັ້ນບໍ່? ບໍ່ແມ່ນ. ຮະ? ບໍ່ແມ່ນ. ເອົ້າ ມື້ນັ້ນເຈົ້າຂີ້ຂຽບມານອນຢູ່ຂ້າງໂຕເຈົ້າມື້ນັ້ນ. ມັນນອນ ມັນບໍ່ໄດ້ຕອດເຮົາ. ແນວມີພິດເດ້ຫາພີ່ນ້ອງ ແນວພິດຮ້າຍແຮງເດ້ຫາ. ຖ້າໂຍກໄປແບບຄືແນວອັນນັ້ນກະເພິ່ນຮ້ອງວ່າກ່ຽວກັບຫຍັງດອກພີ່ນ້ອງ ກ່ຽວກັບມົນກັບຫຍັງຫັ້ນແຫຼະ ເພາະວ່າມັນເປັນພວກມີພິດມີຫຍັງເດ້ ຂອງມີພິດມີໄພນີ້. ກິນເຂົ້າ. ອັນເປົ່າແລ້ວບໍ່ຊະເນາະ? ຍັງ ຈັກໜ້ອຍກ່ອນເປົ່າ. ກິນເຂົ້າແລ້ວຈັ່ງເປົ່າບໍ່? ໂດຍ. ຈັກໜ້ອຍລາວເປົ່າຢູ່ນີ້. ຄືມື້ໜຶ່ງນີ້ ມື້ລະສອງເທື່ອບໍ່ເປົ່າ? ໂດຍ. ຕອນເຊົ້າກັບຕອນແລງເນາະ. ຕອນເຊົ້າກັບຕອນແລງ. ສຸກບໍ່ຄືດິບອັນນັ້ນນະ ລືມຖາມ. ກ້ອຍ ຕົວໃດ? ປາ ນີ້ນະ ດິບ. ອໍ ສຸກ ກິນກ້ອຍດິບ ໃຊ້ວັນດິບ ຄັນວ່າເຮັດຄັກເນາະ. ໂດຍ. ໂອ້ ໄວແລ້ວພີ່ນ້ອງ ຄັນວ່າ ກິນໄດ້ໝົດລະບໍ່? ຍອມໂລດ. ບໍ່ໃຫ້ກິນແຕ່ເຄື່ອງເນົ່າ ໄຂ່ໄກ່ກິນບໍ່ໄດ້. ໄຂ່ໄກ່ກິນບໍ່ໄດ້ບໍ່? ບໍ່ໄດ້. ຄະລຳ. ເພິ່ນຖືວ່າກໍຍັງຢູ່ໃນຊ່ວງຍັງເປົ່າຢູ່ເນາະ. ໂດຍ. ກິນເຂົ້າຈີ່ພວກອັນນີ້ ອັນແລ້ວອົດເອົາແຫຼະ ຕົວໃດມັນຄະລຳເນາະ. ໂດຍ. ຕົວໃດມັນຄະລຳເຮົາກໍອົດເອົາ ນີ້ພີ່ນ້ອງ. ໄຂ່ໄກ່ມັນເນົ່າເດີ. ນ້ອງອອນຢູ່ເຮືອນຢູ່ບໍ່ ນ້ອງອອນ? ຈັກແຫຼະ ຢ້ານຢູ່ເຮືອນນີ້ແຫຼະ. ຂ້ອຍເປີດຕູ້ເຢັນມາໂດດໂພດ ເປັນດີໆນີ້ເນາະ. ໂອ້ຍ ເອົາ ກິນເຂົ້າກິນນ້ຳກ່ອນ. ໂອ້ ແລ້ວແຫຼະ. ໂດຍ. ເອົາໄວ້ໃນຕູ້ເຢັນກ່ອນ. ຕູ້ເຢັນປິດສະໜາເດ້ນີ້ນ້ອງ. ເນາະ ໂອເຄ ອັນຂະໜົມເດີຫຼ້າເດີ ພາກັນແບ່ງກິນເດີ. ນີ້ແຫຼະ ກໍນັ່ງກັນມາພໍໄດ້ນັ່ງກອບໆແກບໆ ພີ່ນ້ອງເອີຍເນາະ. ເອົາ ດຽວເບິ່ງອັນນີ້ກ່ອນຈັກໜ້ອຍ ພີ່ນ້ອງເອີຍເນາະ. ເຂົາເຈົ້າເປົ່າກ່ອນ ໄປໃສບໍ່ໄດ້ແລ້ວ ຟ້າຝົນກໍຕົກ. ໂອເຄ ກຳລັງເປົ່າ ພີ່ນ້ອງເອີຍເນາະ. ຮຽບຮ້ອຍ. ກະດຽວເນາະ ເປົ່າແນວສິ່ງແນວບໍ່ດີຫັ້ນແຫຼະເນາະ ເປົ່າໃຫ້ ໂດຍ ອອກຈາກຮ່າງກາຍ. ອັນນີ້ກໍຕາມຄວາມເຊື່ອເດ້ນີ້ພີ່ນ້ອງເນາະ ຕາມຄວາມເຊື່ອສ່ວນບຸກຄົນ. ບັດນີ້ກໍຕອນແລງພຸ້ນແຫຼະບັດນີ້ເນາະ. ໂດຍ. ຕອນແລງຈັ່ງເປົ່າອີກເທື່ອໜຶ່ງ. ອັນວ່າແນວກິນແນວຫຍັງນີ້ກໍຄະລຳພວກໄຂ່ໄກ່ນີ້ແມ່ນບໍ່? ໄກ່ກິນໄດ້. ໄຂ່ໄກ່ຫັ້ນກິນບໍ່ໄດ້. ໄຂ່ ປາແດກ ອີຫຍັງເຄື່ອງເນົ່າຫັ້ນກິນບໍ່ໄດ້ໝົດ. ອັນນີ້ກໍຊິໃຊ້ ເພິ່ນຮ້ອງໃບນາດບໍ່? ໃບທີ່ເປົ່າກິນນີ້ນະ. ຕົວໃດ? ໃບອັນພໍ່ໝໍເປົ່າກິນນີ້ ໃບນັ້ນເດ້ ໃບໄມ້ຫັ້ນເດ້ ຊື່ໃບຫຍັງ? ໃບນີ້ ໃບນາດບໍ່ເພິ່ນຮ້ອງ? ໃບນັ້ນແຫຼະ. ໃບນາດບໍ່? ຮ້ອງຄືກັນບໍ່? ຄືກັນ. ຮະ? ແລະພວກ ພວກ ບໍ່? ກໍຢູ່ອ້າຍ ຢູ່ບ້ານອ້າຍໃນຫ້ອງໃບນາດ. ເຂົາເຈົ້າ ເວລາເຂົາເຈົ້າເປົ່າກໍໃຊ້ຕົວນີ້ຄືກັນນັ້ນແຫຼະ. ໃບນາດ. ມັນຕ່າງກັນເດ້. ມັນກໍອັນດຽວກັນ ແຕ່ຮ້ອງຊື່ຄົນລະຢ່າງເນາະ. ຄືວ່າກັນ ຕ່າງກັນ. ໃບອັນໃບດຽວຫັ້ນໝົດແລ້ວ. ລາວເທິງກັບລຸ່ມໃບດຽວຫັ້ນ ແຕ່ມັນຕ່າງກັນໝໍ ຕ່າງກັນຜູ້ເປົ່າ. ຜູ້ເປົ່າບາງຄົນກໍກິນສົ້ມກໍບໍ່ໄດ້ ຄະລຳໝົດ ເທື່ອກໍຄະລຳກິນປາອີຫຍັງ ຫຼາຍແນວ ຄະລຳ ເທື່ອຄະລຳເຄື່ອງຄາວ ເທື່ອກໍຄະລຳເຄື່ອງແບບເຮົາກິນກີ້ນີ້ນະ ເປັນປາຫຍັງກິນບໍ່ໄດ້ໝົດ ເທື່ອຄະລຳ. ຄະລຳນີ້ຢູ່ໃນກິນນະເນາະ. ອັນນີ້ຄະລຳແຕ່ເຄື່ອງເນົ່າຊື່. ວ່າຂອງເນົ່າເນາະ. ໂດຍ ໄຂ່ໄກ່ນີ້ເນົ່າເດ້ ມັນເດ້ ຢູ່ດົນແລ້ວກິນບໍ່ໄດ້. ແມ່ນແລ້ວ. ດີແລ້ວເນາະ ເຮັດຈັ່ງໃດກໍໄດ້ພີ່ນ້ອງ ຂໍໃຫ້ຫາຍດີຫາຍເຊົາເນາະ. ໂດຍ. ອັນນີ້ກໍຕາມຄວາມເຊື່ອ ເພາະວ່າເຮົາກໍຢູ່ບ້ານເຮົາ ມັນກະ ມັນຫຼາຍຢ່າງຫຼາຍແນວເນາະ. ໂດຍ. ເຮັດຕາມຄວາມເຊື່ອ ຕາມຮີດຄອງປະເພນີ. ໂດຍ. ບາງບ້ານບາງເມືອງກໍບໍ່ຄືກັນ ຕາມຄວາມເຊື່ອເນາະ ຄັນຊິເວົ້າກັນ. ເຂົາບໍ່ຮູ້ ເຂົາເວົ້າ ໂອ້ ເຮັດຢອກເນາະ. ໝໍເປົ່າກໍໄວລຸ້ນ. ໂອ້ ແບບ ເຂົາຄອມເມັນມາ ຂ້ອຍເບິ່ງນະ. ຄັນຊິເວົ້າກັບຜູ້ເພິ່ນເຄີຍເປັນ ຜູ້ເພິ່ນເຄີຍເຫັນນີ້ ເພິ່ນກໍເຊື່ອເນາະ. ໂດຍ. ຜູ້ເພິ່ນບໍ່ເຄີຍເຫັນນີ້ ເພິ່ນກໍບໍ່ເຊື່ອ ເພິ່ນກໍວ່າງົມງາຍ. ມັນບໍ່ເຫັນເອງກັບຕາເນາະ ຄັນເຫັນເອງຈຶ່ງຮູ້ຈັກອັນນັ້ນ. ອັນນີ້ໃຫ້ເຮົາເວົ້າ ໃຫ້ເຮົາເວົ້າວ່າ ໃຫ້ຕາມຄວາມເຊື່ອບຸກຄົນຊະເນາະ. ໂດຍ. ມັນຕ້ອງຄົນທີ່ເຫັນກັບຕານີ້ ເຂົາເຈົ້າກໍເຊື່ອພີ່ນ້ອງ ຄົນທີ່ບໍ່ເຫັນກໍບໍ່ເຊື່ອ ກໍວ່າງົມງາຍນະ. ໂດຍ. ອັນນີ້ໃຫ້ເປັນຄຳວິຈານວິຍານ ໃຫ້ຄຳແນະນຳເນາະ. ວ່າທາງນ້ອງເພິ່ນນີ້ກໍເປົ່າຂຶ້ນນີ້ກໍດີຂຶ້ນນະພີ່ນ້ອງເອີຍ ເພາະວ່າຢານີ້ກໍບໍ່ໄດ້ກິນຫຍັງພໍປານໃດ. ຢາອັນຫຍັງນຳມືເຈົ້ານະ ມາເບິ່ງ ຍົກຂຶ້ນ. ນີ້ຢາຂ້ອຍຮາກເດ້. ນີ້ຢາ ຈັກຢາຫຍັງ ຢາກິນເຂົ້າບໍ່? ຢາ ບໍ່ ອັນນັ້ນເປັນເກືອແຮ່ອັນນັ້ນນະ. ໂດຍ. ເກືອແບບເອົາໃສ່ນ້ຳອັນນີ້ເນາະ ເນາະ. ເກືອນັ້ນ. ໃສ່ນ້ຳແລ້ວກໍ ມີແຕ່ຊອງຕົວນີ້ແຫຼະ ກັບຢາທາ ເບິດແລ້ວບໍ່? ຢາເຈັບແອວ. ອັນນັ້ນຢາມອງບໍ່? ຢານວດ. ໂດຍ ຢານວດ. ຫ້ອງນະ ຢາມອງ ຢານວດ. ເນາະ ດີແລ້ວຊະພີ່ນ້ອງ ຫາຍດີຫາຍເຊົາແລ້ວ ບັດນີ້ກໍສູ່ວຽກສູ່ງານ ໄປບຸກສວນມັນຕົ້ນຕໍ່ແລ້ວເຈົ້າ ບັດນີ້ເນາະ. ໂດຍ. ຍັງ ແລ້ວນີ້ຍັງຫາໄກ່ຫາຫຍັງອີກ. ຮະ? ແບບນັ້ນລາວເດ້ ລາວຜູ້ເປົ່າເດ້. ອໍ ໂອເຄ ອ່ະ ນັ່ງກິນຈັກໜ້ອຍກ່ອນພີ່ນ້ອງເນາະ. ຂຶ້ນມາລອບນີ້ກໍລືມອີກຄືເກົ່າພີ່ນ້ອງເອີຍ. ທາງເບິ່ງລອງລອບໜ້າກ່ອນວ່າຊິເອົາປ້າຍທະບຽນລົດມາຍິງໃຫ້. ໂດຍ. ແຕ່ວ່າໜ້າຈະມາແລ້ວລະ ເພາະວ່າມັນເຖິງເກີບແລ້ວພີ່ນ້ອງ. ໂດຍ. ຄັນຊິເວົ້າກັບປ້າຍທະບຽນລົດມາ ລົດອັນນ່າຂີ່ແລ້ວຈະຊິໝຸ່ນ. ໂອ້ ມັນເກົ່າແລ້ວ ນານແຮງ ຍອມຮັບຢູ່ພີ່ນ້ອງ ປ້າຍທະບຽນລົດອັນນີ້. ໂອ້ຍ. ບໍ່ແມ່ນຮອດປີໜຶ່ງແລ້ວບໍ່? ກວ່າລະ. ຄົບແລ້ວບໍ່? ກວ່າລະປີໜຶ່ງ. ອັນນັ້ນມາມອບລົດ ທີ່ມາມອບລົດໃຫ້ນີ້ເດ້. ກວ່າແລ້ວແຫຼະ ປີປາຍແລ້ວ. ປີປາຍແລ້ວບໍ່ຈັກເນາະ. ປ້າຍຍັງບໍ່ທັນໄດ້ຢູ່ພີ່ນ້ອງເອີຍ. ແຕ່ວ່າຈັ່ງໃດກໍຊິຕິດຄືເກົ່າຫັ້ນແຫຼະ ເພາະວ່າ ອັນນ່າ ລົດເຮົາຊື້ຈາກສູນແລ້ວ ມັນເອກະສານມັນຄົບຖືກຕ້ອງນະພີ່ນ້ອງ. ມີແຕ່ວ່າເຈົ້າເກັບເອກະສານນັ້ນໄວ້ດີໆເນາະ. ໃຜຊື້ຂາຍລົດຫຍັງ ໜັງສືລົດຫັ້ນແຫຼະ ທະບຽນລົດ ລົງໄປລົດມີ ດຽວອ້າຍຊິຖາມໃຫ້ດອກ. ໄດ້ຢູ່ດອກພີ່ນ້ອງເນາະ. ຄັນວ່າຄົ້ນຄວ້າເພິ່ນບໍ່ເຫັນກໍສະແດງວ່າບໍ່ແມ່ນແລ້ວບາດນີ້ເນາະ. ສະແດງວ່າເພິ່ນບໍ່ເຮັດໃຫ້. ເວົ້າແນວນີ້ໂລດໄດ໋ພີ່ນ້ອງເອີຍ ມັນເຖິງລະ. ວ່າກັນເນາະ. ເອົາ ຫາຍດີຫາຍເຊົາເນາະ ດີແລ້ວເນາະ. ຫາຍດີຫາຍເຊົາແລ້ວກໍສູ້ວຽກສູ້ງານຕໍ່ພີ່ນ້ອງ. ວຽກທາງນ້ອງອອນກໍຟັງເບິ່ງ ຖ້າວ່າຊ່ວງບ່າຍຊ່ວງທ່ຽງ ຖ້າວ່າຟ້າຝົນເຊົາກໍຊ່າງເພິ່ນຊິແລ່ນມາເກັບຕົກໃຫ້ພີ່ນ້ອງ. ແຕ່ວ່າມາ ຄັນວ່າຝົນຕົກແຮງກໍມາບໍ່ທັນ ກໍແມ່ນວ່າມື້ໜ້າພຸ້ນແຫຼະ. ທາງແມ່ນ້ອງເອີງນຳແມ່ເນາະ ຈັກເປັນແນວໃດ ຍັງບໍ່ໄດ້ຂຶ້ນໄປເບິ່ງຢູ່ພີ່ນ້ອງ. ນ້ຳອັນໜອງນັ້ນຖ້ວມພີ້ ໄປບໍ່ໄດ້ເລີຍ. ໝ່ອງຫ້ວຍ ໝ່ອງໜອງ ໝ່ອງຂຶ້ນໄປນະ ນີ້ຂຶ້ນໄປນີ້ມັນຢ້ານລົດຄາແດ່ພີ່ນ້ອງ ມັນເມີນເນາະ ຈັກຊິຈັ່ງໃດ. ເອົາ ຫັ້ນແຫຼະຊະເດີ. ໂດຍ ຢ້ຽມຢາມຖາມຂ່າວພີ່ນ້ອງເນາະ ເປັນກຳລັງໃຈຄືເກົ່າຄືເດີມເນາະ. ດຽວພຸ້ນລະຊິມາຢ້ຽມຢາມໃໝ່ເດີ. ໂດຍ. ເອົາ ລຳລາກ່ອນເດີພີ່ນ້ອງເດີເນາະ. ຫາຍດີຫາຍເຊົາແລ້ວບັດນີ້ພີ່ນ້ອງເນາະ. ໂດຍ ກະນີ້ແຫຼະ ພີ່ຝາກນ້ອງເປັນກຳລັງໃຈຄືເກົ່າຄືເດີມນະພີ່ນ້ອງເນາະ. ເອົາ ຄລິບນີ້ກະໃຫ້ ຄັນຊິເວົ້າກະຕາມຄວາມເຊື່ອແຫຼະພີ່ນ້ອງເດີເນາະ ຕາມຄວາມເຊື່ອເນາະ. ໃຜບໍ່ເຈີກະບໍ່ເຫັນກະແມ່ນບໍ່ເຊື່ອ. ຖ້າໃຜວ່າບໍ່ເຈີກະຖືວ່າງົມງາຍເນາະ. ຄັນຊິເວົ້າກະອັນນີ້ກະຕາມຄວາມເຊື່ອເນາະພີ່ນ້ອງເນາະ. ເອົາ ບາຍບາຍເດີພີ່ນ້ອງເດີເນາະ. ສະບາຍດີ ສະບາຍດີຈ້າເນາະ. ໂອ້ຍ ໄປທາງໃດເດ້ເຮົາບາດນີ້ຕໍ່ເນາະ ຝົນຕົກແຮງອີ່ຫຼີ.